ການນຳນະຄອນຫຼວງວຽງຈັນ ໄດ້ລົງຢ້ຽມຢາມງານວາງສະແດງ ແລະ ຂາຍສິນຄ້າໂອດອບ ໂດຍມີຈຳນວນທີ່ຫ້ອງມາວາງສະແດງແມ່ນ 165 ຫ້ອງ ກໍຄືສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ກໍສິນຄ້າອື່ນໆ ພາຍໃນນະຄອນຫຼວງວຽງຈັນ ແລະ ກໍຕ່າງແຂວງ ຈຳນວນ 60 ຫົວໜ່ວຍ. ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຢ້ຽມຢາມຢ້ຽມຊົມງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 11 ຢູ່ທີ່ສູນວາງສະແດງສິນຄ້າລາວໄອເຕັກ ໂດຍການຕ້ອນຮັບຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ພາກສ່ວນກ່ຽວຂ້ອງ. ງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ໂອດອບ ຢູ່ນະຄອນຫຼວງວຽງຈັນ ແມ່ນກິດຈະກຳໜຶ່ງທີ່ໄດ້ຈັດຕັ້ງປະຕິບັດມາແຕ່ປີ 2014 ມາຮອດປີ 2025 ເປັນຄັ້ງທີ 11. ການຈັດງານຄັ້ງນີ້ແມ່ນເລີ່ມແຕ່ວັນທີ 1 ພຶດສະພາ ຈົນເຖິງວັນທີ 11 ພຶດສະພາ 2025 ພາຍໃຕ້ຄຳຂວັນ ສົ່ງເສີມ ແລະ ຊົມໃຊ້ຜະລິດຕະພັນພາຍໃນ. ຈຸດປະສົງຂອງການຈັດງານແມ່ນເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການໂຄສະນາສິນຄ້າໃຫ້ແກ່ບັນດາຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ພາຍໃນນະຄອນຫຼວງວຽງຈັນ, ບັນດາແຂວງໃຫ້ມີຕາໜ່າງຕະຫຼາດຮອງຮັບຫຼາຍຂຶ້ນ ແລະ ເສີມສ້າງທ່າແຮງໃຫ້ແກ່ສິນຄ້າທີ່ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດຂອງນະຄອນຫຼວງວຽງຈັນ, ບັນດາແຂວງ ແລະ ສິນຄ້າຄອບຄົວຕົວແບບ, ຊຸກຍູ້ໃຫ້ມີການແລກປ່ຽນຊື້ຂາຍສິນຄ້າໃຫ້ກວ້າງຂວາງ. ການຈັດງານຄັ້ງນີ້ໄດ້ຮັບການສະໜັບສະໜູນຈາກສູນການຄ້າລາວໄອເຕັກ ທາງດ້ານສະຖານທີ່, ສື່ໂຄສະນາຕ່າງໆ, ພ້ອມດ້ວຍກິດຈະກຳອື່ນໆ ແລະ ຫຼາຍບໍລິສັດ, ໂດຍມີຫົວໜ່ວຍທຸລະກິດເຂົ້າຮ່ວມທັງໝົດ 116 ຫົວໜ່ວຍ, ມີຈຳນວນ 165 ຫ້ອງ ຄື ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລະ ຕ່າງແຂວງ ຈຳນວນ 60 ຫົວໜ່ວຍ. ສຳລັບສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຈາກຕ່າງແຂວງເຂົ້າຮ່ວມມີຈຳນວນເຈັດແຂວງຄື ຫຼວງພະບາງ, ຫຼວງນ້ຳທາ, ຫົວພັນ, ອຸດົມໄຊ, ບໍລິຄຳໄຊ, ສະຫວັນນະເຂດ ແລະ ຈຳປາສັກ. ຄາດຄະເນມູນຄ່າສິນຄ້າມາວາງສະແດງພາຍໃນງານຈຳນວນ 11 ວັນ, ມູນຄ່າ 12.49 ຕື້ກີບ. ພິເສດ, ງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ ຍັງມີບູດພາວິນລຽນ ເພື່ອສະແດງສິນຄ້າທ່າແຮງ, ສິນຄ້າອຸດສາຫະກຳປຸງແຕ່ງ, ສິນຄ້າຕົວແບບຂອງເມືອງໄຊເສດຖາ, ໂດຍໄດ້ຮັບການຊີ້ນຳຈາກອົງການປົກຄອງເມືອງໄຊເສດຖາ ຈັດຕັ້ງປະຕິບັດ ແລະ ສະໜັບສະໜູນໂດຍສະພາການຄ້າ ແລະ ອຸດສາຫະກຳເມືອງໄຊເສດຖາ, ເຊິ່ງເປັນຫ້ອງວາງສະແດງທີ່ພົ້ນເດັ່ນຂອງງານໃນຄັ້ງນີ້.